ກັນເນາະ ບໍ່ຮູ້ວ່າທາງຊາວບ້ານເຂົາເຈົ້າຊິໃຫ້ຖ່າຍຫຼືບໍ່. ອັນນີ້ເປັນເລົ້າເຂົ້າເຂົາເຈົ້າເນາະ ເຂົ້າລຽນສາຍລາຍນີ້ທ່ານຜູ້ຊົມເນາະ. ເຫັນເຂົາເຈົ້າອອກມາແລ້ວ ບ້ານໜ້າຈະໃກ້ໆນີ້ແຫຼະພີ່ນ້ອງ ແຕ່ວ່າບໍ່ຮູ້ວ່າເຂົາເຈົ້າຊິໃຫ້ຖ່າຍຫຼືບໍ່ ຍັງບໍ່ຮູ້ເນາະ. ດຽວເຮົາເຂົ້າໄປກ່ອນເນາະ ຖ້າເພິ່ນບໍ່ໃຫ້ຖ່າຍເຮົາກະຈະບໍ່ຖ່າຍທຳເນາະ ເຮົາຊິອອກເລີຍ. ຖ້າວ່າເພິ່ນໃຫ້ຖ່າຍທຳເຮົາກະຈັ່ງຊິຖ່າຍໄດ້ທ່ານຜູ້ຊົມ. ນີ້ເຫັນຫຼັງຄາບ້ານເດີພີ່ນ້ອງ ນີ້ເປັນບ້ານໃຫຍ່ເດີພີ່ນ້ອງເນາະ. ເຮົາໄປທຳຄວາມຮູ້ຈັກກັບໝູ່ບ້ານນີ້ເລີຍເນາະ ເຊິ່ງບ່າວແກ້ວກະບໍ່ເຄີຍໄດ້ມາຈັກເທື່ອເດ້ ບ້ານນີ້ເປັນຄັ້ງແລກເລີຍທີ່ໄດ້ມາໝູ່ບ້ານແຫ່ງນີ້. ໂອ້ ຕາກມັນແຫ້ງ. ໂອ້ ນີ້ພີ່ນ້ອງ ບັນຍາກາດພາຍໃນໝູ່ບ້ານເລີຍນີ້. ຕອນນີ້ເຮົາກຳລັງເຂົ້າມາຮອດເນາະ ເຮົາໄປທາບທາມຊາວບ້ານເພິ່ນວ່າເປັນຈັ່ງໃດໝູ່ບ້ານນີ້ເນາະ. ຫຼານນ້ອຍເພິ່ນມາຕ້ອນຮັບແລ້ວບັດນີ້ ເປັນຈັ່ງໃດ? ນີ້ທ່ານຜູ້ຊົມ ສະບາຍດີອ້າຍ. ເຮັດຫຍັງອັນນີ້? ໂອ້ ຊາດອັນນັ້ນນະ ກະດົງ. ໂອ້ ກະດົງພັດເຂົ້ານີ້ບໍ່? ບໍ່ແມ່ນອັນນັ້ນນະ ຊ້ອນກຸ້ງ. ເອີ ສະດຸ້ງ ສະດຸ້ງ. ເອີ ສະດຸ້ງຫັ້ນແຫຼະ. ເອີ ຈັກຕອກສານສະດຸ້ງ. ເອີ ໂອ້ ໄມ້ຫຍັງ ເອົາໄມ້ເຫ່ຍເອົາມາເຮັດນີ້ບໍ່? ບໍ່ແມ່ນໄມ້ເຫ່ຍຫັ້ນແຫຼະ ໄມ້ເຫ່ຍກະປະແລ້ວ. ໂອ້ ໄມ້ຫຍັງຊັ້ນນີ້ນະ? ຈັກແລ້ວໄມ້ສັງຫັ້ນ. ໄມ້ຊອດບໍ່? ຄືຊິບໍ່ແມ່ນວ່າໄມ້ຊອດ ຄືບໍ່ແມ່ນໄມ້ຊອດຫັ້ນ. ເອີ ໄມ້ບົ້ງ ຫຼືແນວໃດ? ໄມ້ບົ້ງເນາະ. ເອີ ໄມ້ບົ້ງ ມັນຄືແລ້ວ ໄມ້ບົ້ງ. ເອີ ໄມ້ຊອດບໍ່ແມ່ນຫັ້ນ. ໂອ້ ໄມ້ເຫ່ຍມັນແນວໃດ ມັນບໍ່ໜຽວບໍ່ ຫຼືແນວໃດ? ມັນບໍ່ໜຽວແລ້ວຕົວນັ້ນ ຕົວນີ້ມັນກໍໜຽວ. ໂອ້ ມັນບໍ່ທົນເນາະ. ເອີ ເຮົາໃຊ້ນີ້ນີ້ທົນກວ່າ. ເອີ ເອີ ເພິ່ນສານສະດຸ້ງ ຕຶກປາພີ່ນ້ອງ. ໄມ້ເຫ່ຍກະປະແລ້ວ. ເອີ ຈັກມື້ຊິແລ້ວນີ້ອ້າຍ? ໂອ້ຍ ມື້ອື່ນກໍແລ້ວຫຍັງວະ. ໂອ້ຍ ມື້ນີ້ຈັກຕອກ ມື້ອື່ນລະສານ. ເອີ ເອີ ເລົ່ານີ້ກ່ອນ. ພັກຜ່ອນເມື່ອຍໆເນາະ ມັນຮ້ອນນີ້. ບໍ່ພາວກົ້ນມັນ ມັນລາຄາລົງເນາະ. ຍັງເຮັດອັນອື່ນກ່ອນ. ແຕ່ກໍແດດແຮງເລີຍ. ແມ່ນໆໆ ຮ້ອນຂະໜາດ. ໂອ້ ສອງສາມມື້ນີ້ຮ້ອນຂະໜາດ. ໂອ້ ນີ້ແຫຼະເດືອນ 3 ນີ້. ໂດຍ ແຖວນີ້ກໍເຮັດໄຮ່ຄືກັນໄດ໋ເນາະ. ໂດຍ ໂອ້ ເອີ ກໍເຮັດໄຮ່ທາງໜ້າແຫຼະ ແຕ່ໜ້າໄຮ່. ໂອ້ ບ້ານຕຸງໂກງ. ເອີ ບ້ານຕຸງໂກງນີ້ ປະ ຈັກຫຼັງຄາເດເນາະ ຫຼາຍເຕີບເດ້ເບິ່ງນັ້ນ. 100 ປາຍເດ້. ໂຢ ປາ ເປັນບ້ານໃຫຍ່ເດ້ 100 ປາຍເນາະ. ເອີ ເອີ 100 ປາຍຫຼັງຄາພີ່ນ້ອງ ບ້ານຕຸງໂກງ ເມືອງຕາໂອ້ຍ. ຊົນເຜົ່າປະໂກະວ່າຢູ່ນີ້ ຫຼືວ່າຕາໂອ້ຍ? ໂດຍ ປະໂກະເນາະ. ເອີ ເອີ ຊົນເຜົ່າປະໂກະພີ່ນ້ອງ. ໂອ້ ແມ່ໃຫຍ່ເພິ່ນເຈະລູກມາເບິ່ງ. ເອີ ໄປເບິ່ງພໍ່ໃຫຍ່ເພິ່ນສານຫວດຢູ່ຫັ້ນ. ນີ້ພາບບັນຍາກາດພີ່ນ້ອງ ອັນນີ້ຄືທາງເຂົ້າເນາະ ທາງເຮົາເຂົ້າມາບາງຢານີ້. ເຊິ່ງໝູ່ບ້ານນີ້ຈະຫ່າງຈາກຕົວເມືອງປະມານເກືອບ 60 ພີ່ນ້ອງ ປະມານ 50 ປາຍນີ້ແຫຼະ 50 ປາຍກິໂລນີ້ແຫຼະເນາະ ໝູ່ບ້ານນີ້. ນີ້ ຈອດລົດປະຢູ່ນີ້ ຈອດລົດຢູ່ນີ້ໄດ້ເດີ. ເອີ ຈອດລົດປະຢູ່ນີ້ ເຮົາຊິເຂົ້າໄປທາງໃນພຸ້ນເນາະ. 100 ປາຍຫຼັງຄາ ໄປບ້ານໃດກໍຫຼານນ້ອຍເຕັມຫຼັງພີ່ນ້ອງ ນຳທີມງານເຮົາເນາະ. ມື້ວານນີ້ກໍ ປ້າ ໄລ່ຫຼັງກັນເປັນ 20 ຄົນພຸ້ນໄລ່. ເອີ ເບິ່ງຟືນເນາະ ເຕັມຕາລາງເຮືອນພີ່ນ້ອງ. ເຮົາຈະໄປໂຊນນີ້ກ່ອນ ແລ້ວເຮົາຈະຍ່າງກັບໄປຫາລົດນີ້ເນາະ. ເພາະໝູ່ບ້ານນີ້ເປັນໝູ່ບ້ານທີ່ກວ້າງໃຫຍ່ໄພສານ. 100 ຫຼັງຄາ ໃຫຍ່ເລີຍ. ໄປ ໄປເບິ່ງໂຊນນີ້ພີ່ນ້ອງ. ແຕ່ກ່ອນນັ້ນເຮົາເຄີຍເຂົ້າມາເທື່ອໜຶ່ງ ແຕ່ບໍ່ໄດ້ຖ່າຍທຳເນາະ ເພາະວ່າຊ່ວງນັ້ນມັນຊ່ວງລະດູຝົນພີ່ນ້ອງ ເລີຍບໍ່ໄດ້ຖ່າຍ. ໝູ່ບ້ານນີ້ຈະເປື້ອນ ບໍ່ຢາກຖ່າຍປານໃດນີ້ ລະດູແລ້ງພີ່ນ້ອງ. ໂອ້ ຜັດເຂົ້າ ຜັດເຂົ້າກຽມຊີບໍ່? ນັ້ນນະ ກູຜ້າຫົ່ມເລີຍ ຜັດເຂົ້າກຽມຊີ. ໂອ້ ເຂົ້ານາເນາະ ເຂົ້ານາ ຄິດວ່າເຂົ້າໄຮ່ ບໍ່ແມ່ນ. ເຂດນີ້ເຮັດນາເດ້ ເຂດນີ້ເດ້. ສະບາຍຢູ່ດອກ ມີໂຮງສີລະ ຜັດໆ ແລ້ວກະສີເອົາ ບໍ່ຄືແຕ່ກ່ອນໄດ້ຕຳນະ ຕຸ່ມຕ່ຳ ຕຸ່ມຕ່ຳ. ໂອ້ ສອງກະສອບພີ່ນ້ອງ. ເຂົ້າເລີຍ. ໂອ້ ລູກໃພ້ບໍ່ເນາະ? ລູກໃພ້ລາວຜັດເນາະ ລູກໃພ້ເຮືອນຫຼັງນີ້ ແຕ່ວ່າ ນີ້ພີ່ນ້ອງ ໜ້າທີ່ລູກໃພ້ເພິ່ນ ຖ້າວ່າສ້າງຄອບຄົວແມ່ນ ທາງອັນຝ່າຍຍິງຈະຕ້ອງມາຢູ່ນຳຝ່າຍຊາຍເນາະ ກໍຖືວ່າມາຢູ່ນຳຜົວເນາະ ທາງເມຍກໍໄດ້ ຮີດຄອງປະເພນີທາງພີ່ນ້ອງເຮົາແນວນັ້ນເດ້. ເຂົ້ານາ ເຂດນີ້ບໍ່ໄດ້ອຶດເຂົ້າໄດ້ເບິ່ງນີ້ ເຂົາເຈົ້າເຮັດນາ. ສອງແຮງມ້າແລ້ວບັດນີ້ ສອງແຮງມ້າແລ້ວບັດນີ້. ບໍ່ໄດ້ໄປທາງໃດບໍ່ແມ່ໃຫຍ່? ພັກຜ່ອນບໍ່? ພັກຜ່ອນເນາະ. ມັນກໍບໍ່ໄດ້ກົນແຫຼະ ບໍ່ໄດ້ກົນມັນກົນຫຍັງແຫຼະ ພັກຜ່ອນເມື່ອຍ. ໂອ້ ບ້ານໃຫຍ່ເດ້ບ້ານນີ້ເນາະ 100 ຫຼັງຄາພຸ້ນ ໃຫຍ່ເດ້. ຕັ້ງແຕ່ເຄີຍໄປຖ່າຍນີ້ ສູງສຸດກະ 80 80 ລົງມາ. ອັນນີ້ 100 ຫຼັງຄາ ບ້ານໃຫຍ່. ໃຊ້ນ້ຳລິນບໍ່ຢູ່ນີ້ ຫຼືນ້ຳບາດານ? ໂອ້ ສະດວກຢູ່ເນາະ. ຄືກັນກັບບ້ານພາກນັ້ນແຫຼະ ມື້ວານນີ້ໄປພາກນັ້ນ ບ້ານໂຈະຫັ້ນເດ້ ມື້ວານ. ໂດຍ ບ້ານໂຈະຮອດພຸ້ນເລີຍມື້ວານ. ບາງຄົນຜັດເຂົ້າກຽມສີພີ່ນ້ອງ ໃສ່ໂຮງສີເລີຍ. ຖືວ່າເຂົ້າສອງກະສອບນີ້ ຫຼັງຈາກຜັດແລ້ວຍັງເຫຼືອກະສອບໜຶ່ງພີ່ນ້ອງ ຜັດແກບມັນອອກ ເອົາແຕ່ເມັດເຂົ້າເອົາໄປສີ. ນີ້ສວນຄົວ ສວນຜັກພີ່ນ້ອງ. ນີ້ສວນຜັກ ທາງນີ້ຈະຢູ່ໃນແຄມເຊລະມັງພີ່ນ້ອງເນາະ. ອັນນີ້ທາງລົງເຊລະມັງເລີຍນີ້. ມື້ວານນີ້ເຮົາໄປພາກນັ້ນພຸ້ນເດ້ພີ່ນ້ອງເອີຍ ໝູ່ບ້ານໂຈະທາງນັ້ນເນາະ. ນີ້ເຫັນບໍ່ທ່ານຜູ້ຊົມ? ສຽງລົດເຂົ້າມາ ນີ້ມື້ວານ. ໂອ້ ໂອ້ ຫຼານນ້ອຍເຕັມ. ໄປສອນເອົາປາບໍ່? ແມ່ນບໍ່ລະ? ຮະ? ໄປສອນເອົາປາເລີຍ ຖືສະວິງໄປນຳພີ່ນ້ອງ. ອ່ອນແຕ່ຟືນນີ້ພີ່ນ້ອງເອີຍເນາະ ເຕັມທຸກຕາລາງເຮືອນເລີຍຟືນກະ ເຫັນບໍ່? ສະອອນຂະໜາດເລີຍຟືນນີ້ກະ. ກູ້ເຄື່ອງບໍ່ແມ່ໃຫຍ່? ອັນນີ້ຕົກແລ້ວຫັ້ນ ເສື້ອຕົກຫັ້ນ. ເສື້ອຕົກ. ກູ້ເຄື່ອງ ກູ້ເສື້ອ. ແຕ່ວ່າບາງຫຼັງຄາເຮືອນເນາະ ຈະເປັນເຮືອນຫຼັງໃຫຍ່ພີ່ນ້ອງເນາະ ແຕ່ວ່າບາງຫຼັງຄາແມ່ນຈະຍັງເຮືອນຫຼັງນ້ອຍຢູ່ ສະຫຼັບຊັບຊ້ອນກັນເນາະ. ຜູ້ມີກະເຮັດເຮືອນຫຼັງໃຫຍ່ ຜູ້ບໍ່ມີກະຍັງເຮືອນຫຼັງນ້ອຍ ຫຼັງກະຕູບຢູ່ພີ່ນ້ອງ. ແຕ່ວ່າສ່ວນນ້ອຍແຫຼະເນາະ ສ່ວນຫຼາຍຈະເປັນເຮືອນຫຼັງໃຫຍ່ໝົດແຫຼະ. ໂອ້ ເບິ່ງຟືນເພິ່ນ ເຫັນບໍ່ທ່ານຜູ້ຊົມ? ອັນນີ້ເພິ່ນມັດໄວ້ນີ້ ມັດໜຶ່ງນີ້ຜູ້ດຽວຖື ຜູ້ດຽວແບກເດ້ພີ່ນ້ອງເອີຍເນາະ ເຫັນບໍ່? ນີ້ ໂອ້ ໂດນບັກໃຫຍ່ເດ້ນີ້ເດ້ ເປັນໂຄນເປັນໂຄນນີ້ ຖືວ່າແບກເທື່ອລະໂຄນເອົາໄດ້ນີ້ເດ້. ສົມມຸດມື້ນີ້ໄປມື້ນີ້ເນາະ ໄປໄຮ່ມື້ນີ້ແລ້ວແບກມາໂຄນໜຶ່ງ ມື້ອື່ນອີກໂຄນໜຶ່ງ ມື້ຮືອີກໂຄນໜຶ່ງເນາະ ແຕ່ລະມື້ເພິ່ນໃຊ້ເນາະ ເພິ່ນຈະບໍ່ໃຫ້ເສຍເວລາໃນມື້ໜຶ່ງຫັ້ນນະ. ເພິ່ນໃຊ້ປະໂຫຍດໄປໃນມື້ດຽວ ມັນມີຜົນປະໂຫຍດຫຼາຍຢ່າງເລີຍ ກໍຄືຕອນເຊົ້ານີ້ແມ່ນ ຄັນຕົວຢ່າງໄປໄຮ່ເນາະ ກະເຮັດໄຮ່ ຫຼືວ່າເສຍຫຍ້າ ກັບມາຕອນແລງແລ້ວມາແບກຟືນມານຳເນາະ. ນີ້ເຫັນບໍ່ທ່ານຜູ້ຊົມ ຟືນເພິ່ນຫຼາຍຂະໜາດ. ເບິ່ງເພິ່ນລ້າງຖ້ວຍພີ່ນ້ອງ. ລ້າງຖ້ວຍ ລ້າງຊາມ. ໂອ້ ຫຼານນ້ອຍເພິ່ນ ມາລ້າງຢູ່ນີ້ນະ. ຍັງຮຽນໄດ໋ເພິ່ນນີ້ເນາະ. ຮຽນ. ຈະຮຽນຫ້ອງໃດລະ? ຫ້ອງ ມ.3. ມ.3. ໂດຍ. ຮຽນຢູ່ນອກນີ້ບໍ່? ບໍ່ ຮຽນຢູ່ ປີໂກະພຸ້ນ. ໂອ້ ຖືວ່າວັນຈັນນີ້ມັນໄປນອນຢູ່ພຸ້ນແມ່ນບໍ່? ບໍ່ໄດ້ນອນ. ທ່ຽວເອົາ ຂີ່ລົດຈັກນີ້ທ່ຽວ. ຍ່າງເອົາ. ຍ່າງເອົານີ້ນະ. ແຮະໄກບໍ່ໂຕນີ້ມາປີໂກະ? ປະມານ 2 ຫຼັກ. ໂອ້ ຈັກແຫຼະ ອ້າຍບໍ່ເຄີຍໄປ. ໂອ້ ເພິ່ນທ່ຽວເອົາພີ່ນ້ອງ ເພິ່ນຍ່າງເອົາເນາະ ຮຽນ ມ.3. ບໍ່ທັນໄດ້ໄປທາງນັ້ນ ຫາກະມາຮອດນີ້ແຫຼະ. ຮຽນ ມ.3. ຊື່ຫຍັງລະ ຊື່ຫຍັງເຈົ້າ? ຊື່ດາງ. ໂອ້ ນ້ອງດາງ. ອາຍຸຈັກປີແລ້ວປີນີ້? 13 ປີ. 13. ໂອ້ ຄົນໃຫຍ່ໄວເນາະ ໃຫຍ່ເລີຍ ຄົນ 13 ປີເນາະ ໃຫຍ່ໄວຂະໜາດ. ແລະໃຫຍ່ໄວ. ບໍ່ປານນັ້ນຕິ ຫາກະ 13 ປີຊິເອົາໄດ້. 13 ປີກໍໄດ້ ເອົາເມຍ ເອົາລະດັບ 18 ພຸ້ນແຫຼະ ລາວຍັງຊິເປັນສາວເຕັມໆເລີຍ. 17 ປີນີ້ເລີ່ມເປັນສາວ 18 ນີ້ເປັນສາວເຕັມເລີຍ. 13 ປີ ຮຽນ ມ.3 ຈົບ ຈົບ ມ.7 ນີ້ພໍດີ 17 ປີເນາະ. ຢ່າຟ້າວມີຄວາມຮັກ ຍັງນ້ອຍໆ ຕັ້ງໃຈຮຽນກ່ອນ. ຈັກໜ້ອຍຈົບ ມ.7 ພໍດີ 18 ປີເຕັມເປັນສາວ ແລ້ວກໍຈັ່ງອັນລົມບ່າວ. ຈັກໜ້ອຍຮຽນບໍ່ເກັ່ງເດ້. ເຈົ້າລ້າງທຸກມື້ບໍ່ລະ? ທຸກມື້ບໍ່ເຈົ້າລ້າງ? ບາງມື້ ບາງມື້ກໍໄດ້ລ້າງຢູ່ ແຕ່ບາງມື້ບໍ່ໄດ້ລ້າງ. ໂອ້ ໄດ້ ບໍ່ເປັນຫຍັງ ໃສ່ເລີຍ. ໄດ້ ໄດ້ນະ ປຽກຂະຫຍະເລີຍ. ເຈົ້າເຄີຍໜຶ້ງເຂົ້າຢູ່ບໍ່? ເຄີຍ. ໂອ້ ນີ້ບໍ່ເຮືອນເຈົ້າ? ໂອ້ ຢູ່ໃນຫັ້ນ ຫຼັງຕົວນັ້ນຫັ້ນບໍ່? ເຄີຍໜຶ້ງເຂົ້າເນາະ ຫຼານນ້ອຍໃນຊົນນະບົດເນາະ ຊື່ນ້ອງດາງ ຮຽນ ມ.3 ພີ່ນ້ອງ. ເພິ່ນມາລ້າງຖ້ວຍຊ່ອຍແມ່ເພິ່ນ ລ້າງຖ້ວຍລ້າງໝໍ້. ເຈົ້າກໍມີເອື້ອຍຄືກັນບໍ່? ມີເອື້ອຍເອົາຜົວແລ້ວສາມຄົນ. ນັ້ນ ວ້າວ ເອົາເບິດສາມເລີຍ. ໂດຍ. ຍັງເຈົ້າຜູ້ດຽວດຽວນີ້ນີ້? ມີນ້ອງສອງຄົນ. ມີນ້ອງສາວອີກ? ໂດຍ. ໂອ້ ອ້າຍຜູ້ໜຶ່ງ ອ້າຍຜູ້ໜຶ່ງ ແຕ່ລູກຊາຍລູກດຽວເຮືອນເຈົ້າເນາະ? ແມ່ນ. ສາມ ສີ່ ຫ້າຄົນ ເຈັດຄົນ ຖືວ່າຍິງຫົກຄົນ ຊາຍໜຶ່ງຄົນພີ່ນ້ອງ. ເຫຼືອລະສາມຄົນ ເອົາຜົວໄປແລ້ວ ຍັງເຫຼືອແຕ່ລາວກັບນ້ອງສາວລາວເນາະ. ຖືວ່າລາວຈະເປັນຄົນໂຕແລ້ວຕອນນີ້ນະ. ເຄີຍເຂົ້າໃນເມືອງຢູ່ບໍ່? ບໍ່ເຄີຍເລີຍ ຍັງນ້ອຍເນາະ. ຖ້າເປັນສາວຈັ່ງເຂົ້າໃນເມືອງໄດ້ ນີ້ຍັງນ້ອຍເຂົ້າບໍ່ໄດ້ ມີແຕ່ຕັ້ງໃຈຮຽນກ່ອນ ໃຫຍ່ມາແລ້ວຈັ່ງຊິເຂົ້າຈັກໜ້ອຍ. ລ້າງຖ້ວຍລ້າງຈານ ເປັນນ້ຳລິນໄດ້ໃສ່ນີ້ເນາະ. ໂດຍ. ນີ້ທ່ານຜູ້ຊົມເນາະ ຖືວ່າຫຼານນ້ອຍໃນຊົນນະບົດຂອງພີ່ນ້ອງຊົນເຜົ່າປະໂກະ ໝູ່ບ້ານຕຸງໂກງ ເມືອງໂຕ້ຍ ແຂວງສາລະວັນ. ແຕ່ວ່າເພິ່ນຮູ້ຄວາມລາວເບິດ ເພາະວ່າເພິ່ນຮຽນ ຕອນນີ້ເພິ່ນຮຽນຢູ່ ມ.3 ພີ່ນ້ອງ ຊັ້ນຕົ້ນເນາະ ບໍ່ທັນຮອດຊັ້ນ ມ.ປາຍ ຊັ້ນ ມ.ຕົ້ນ ແຕ່ເພິ່ນກໍຮູ້ຈັກ ເພາະວ່າອາຈານເພິ່ນສອນເປັນພາສາລາວພີ່ນ້ອງ ເພິ່ນຮູ້ຈັກພາສາລາວເບິດເລີຍ ໝົດທຸກອັນນັ້ນ ຄວາມເວົ້າທີ່ເຮົາເວົ້າອອກໄປມັນ ເພິ່ນຈະຮູ້ເບິດເນາະ. ດີໆໆໆ. ເຮືອນເຈົ້າຢູ່ທາງໃນພຸ້ນບໍ່ລະ? ທາງໃນພຸ້ນບໍ່? ຫັ້ນເດ້. ໂອ້ ຫຼັງນີ້ນີ້ບໍ່? ຫຼັງແອ້ມຜານີ້. ໂດຍ. ໂອ້ ເນາະ ຄິດວ່າທາງໃນ ບໍ່ແມ່ນພີ່ນ້ອງ. ໄປ ຫຼັງແອ້ມຜາ. ອັນນີ້ໝໍ້ໜຶ້ງເຂົ້າເດ້ນີ້ເນາະ. ໂດຍ. ເປັນໝໍ້ເກົ່າໆ ພີ່ນ້ອງ ໜາເດ້ລຸ້ນນີ້ເດ້. ໝໍ້ເກົ່າໆ ດີ ໝໍ້ໜາຂະໜາດ. ມື້ນີ້ເປັນມື້ວັນທິດ ມື້ພັກຮຽນເພິ່ນ ມື້ອື່ນແມ່ນເຂົ້າໂຮງຮຽນເລີຍມື້ອື່ນ. ຢູ່ໃນບ້ານນີ້ກໍຫຼາຍຄົນບໍ່ ຮຽນນຳກັນ? ບໍ່ ປານໃດ ດຽວນີ້ໝູ່ເພິ່ນອອກເບິດແລ້ວ. ໂອ້ ເຂົາເຈົ້າອອກຍ້ອນນຳຄາວຽກຄາງານເນາະ. ເຮັດສວນມັນສ່ວນຫຼາຍ. ແລະນ້ອງນີ້ກະວ່າຊິຈົບບໍ່ ມ.7? ບໍ່ຈົບດອກ. ເປັນຫຍັງຄືບໍ່ຈົບ? ກະບໍ່ມີໃຜເຮັດວຽກ. ໂອ້ ຂາດເຂີນທາງຄອບຄົວອີກແລ້ວ. ເອົາ ຈັ່ງໃດກໍສູ້ໆ ມື້ໃດໄປບໍ່ໄດ້ແລ້ວຈັ່ງອອກ ຄັນໄປໄດ້ກໍໄປກ່ອນ ບໍ່ຟ້າວອອກງ່າຍເດ້ ອະນາຄົດຂອງເຮົາເດ້. ເຖິງບໍ່ໄດ້ເຮັດວຽກກໍພໍໄດ້ອ່ານໄດ້ຂຽນເປັນກໍເອົາແຫຼະສ່ຳນັ້ນ ໃຫ້ຈົບຊັ້ນຄືກັນກັບເຂົາຫັ້ນແຫຼະ. ພໍ່ແມ່ໄປສວນໝົດແລ້ວບໍ່? ພໍ່ຍັງຢູ່ ພໍ່ເພິ່ນເຖົ້າແລ້ວ. ໂອ້ ແມ່ໄປສວນແລ້ວ. ພໍ່ເພິ່ນເຖົ້າແລ້ວພີ່ນ້ອງ. ເຈົ້າກໍເຂົ້າໂຮງຮຽນຢູ່ບໍ່? ຮະ ຮຽນຢູ່ບໍ່ເຈົ້າຫັ້ນ? ເຂົ້າໂຮງຮຽນບໍ່ຜູ້ນີ້? ລາວບໍ່ໄດ້ຮຽນ. ເອີ ບໍ່ໄດ້ຮຽນເນາະ. ມາຮຽນ ມາເບິ່ງ ມາເບິ່ງເຮົາຖ່າຍທຳເນາະ. ໝູ່ບ້ານນີ້ກໍໄກເຕີບພີ່ນ້ອງ ເຫັນບໍ່ ທາງຫຼັງບ້ານມີແຕ່ກົກໄມ້ໃຫຍ່ເດ້ ຫຼັງບ້ານ. ສ່ວນທາງນີ້ຈະລົງທາງນີ້ ມັນຈະຂ້າມໄປພາກເຊລະມັງເບື້ອງນັ້ນ ຈະຂຶ້ນໄປໝູ່ບ້ານໂຈະເກົ່າພີ່ນ້ອງ ຂ້າມເຊນີ້ໄປ. ຫັ້ນເດ້ ເດ້ ຍັງເຫັນຢູ່ຫັ້ນ ເອີ ຫັ້ນແຫຼະ ເອີ. ນ້ອງເຈົ້າບໍ່ຜູ້ນີ້? ໂອ້ ຜູ້ຫຼ້າແລ້ວນີ້. ໂອ້ ດື້ສຸດ. ເຄື່ອງກໍບໍ່ນຸ່ງເນາະ ຜູ້ຫຼ້ານີ້. ໄປ ກັບ ອ້າຍໄປສົ່ງຮອດເຮືອນ. ໄປພີ່ນ້ອງ ໄປສົ່ງນ້ອງເພິ່ນຢູ່ເຮືອນເນາະ. ບາຍດີເດີພໍ່ໃຫຍ່ເດີ. ນີ້ໄປສົ່ງ ໂອ້ ນີ້ເຮືອນນ້ອງເພິ່ນ ຫຼືວ່າເຮືອນຫຼັງໃດນີ້ ນ້ອງດາງ ບ້ານພີ່ນ້ອງຊົນເຜົ່າປາໂກະພີ່ນ້ອງ. ນີ້ເນາະພີ່ນ້ອງ ນີ້ເຮືອນນ້ອງເພິ່ນເນາະ. ເອີ ນີ້ເຮືອນເພິ່ນເນາະ. ເຮົາຄິດວ່າເຮືອນເພິ່ນຢູ່ໃສ ເຮືອນຫຼັງນີ້ນີ້ເອງເນາະ. ເຮືອນຂອງນ້ອງດາງ ຫຼານນ້ອຍທີ່ເພິ່ນຮຽນຊັ້ນ ມ.3 ພີ່ນ້ອງ ປີນີ້ເນາະ. ອາຍຸຫາກະ 13 ປີພີ່ນ້ອງ. ເພິ່ນວ່າຊິຕັ້ງໃຈຮຽນໃຫ້ມັນຈົບເນາະ. ແມ່ຍັງໄປສວນຢູ່ເນາະ ພໍ່ເພິ່ນເຖົ້າແລ້ວຢູ່ເຮືອນ ເຮັດຫຍັງບໍ່ໄດ້ແລ້ວພໍ່ເພິ່ນ. ເອື້ອຍເພິ່ນກະສາມຄົນເອົາຜົວເບິດ. ຕອນນີ້ເພິ່ນຈະເປັນເສົາຫຼັກຄອບຄົວແລ້ວເນາະ ເພາະວ່າອ້າຍເພິ່ນກະແມ່ນລົງເຮືອນຕ່າງແລ້ວບໍ່ ຕາມເບິ່ງເນາະ ອ້າຍເພິ່ນ. ເຮືອນຂອງນ້ອງດາງເພິ່ນເນາະ. ໄປ ເຮົາຕ້ອງໄປໝູ່ບ້ານນີ້ເນາະ. ບໍ່ຮູ້ຊື່ບ້ານເລີຍບ້ານ ເພາະບ້ານນີ້ເຮົາກໍບໍ່ເຄີຍເຂົ້າມາຖ່າຍຈັກເທື່ອເນາະ. ມາເບິ່ງວ່າເຂົາຊິຕ້ອນຮັບເຮົາດີບໍ່. ບ້ານຫຍັງເດນີ້ ບໍ່ເຫັນເຂົາຕິດປ້າຍຊື່ບ້ານ. ເຂົ້າໄປຖາມທາງໃນພຸ້ນແຫຼະວ່າບ້ານຫຍັງ. ນ້ອງເພິ່ນຮຽນ ມີນ້ຳປະປາກາງບ້ານເລີຍບາດນີ້. ບັນຍາກາດພາຍໃນບ້ານປະມານນີ້ພີ່ນ້ອງເອີຍ. ໝູ່ບ້ານລະວັງລະລາວພີ່ນ້ອງ. ອໍ ເປັນໝູ່ບ້ານໃຫຍ່ເດ້ພີ່ນ້ອງເອີຍເນາະ ຫຼາຍຫຼັງຄາເຕີບໄດ້ເບິ່ງ ກວ້າງໃຫຍ່ໄພສານເດ້ພີ່ນ້ອງເນາະ. ນີ້ເປັນຄັ້ງແລກໃນຊີວິດທີ່ເຮົາໄດ້ມາໝູ່ບ້ານນີ້ເນາະ ເຊິ່ງບໍ່ເຄີຍມາຈັກເທື່ອນະ. ອໍ ບ້ານໃຫຍ່ອີ່ຫຼີ. ໄດ້ຫຍັງກິນລະນ້ອຍ? ອາຫານແຊບຂະໜາດ ອາຫານເພິ່ນ ອາຫານແຊບຂະໜາດພີ່ນ້ອງເນາະ. ເອີ ມີຈັກຫຼັງຄາເດ້ໝູ່ບ້ານ? 68. 68. ເອີ ເຮົາ ຮົາຄິດວ່າຮອດ 100 ບໍ່ຮອດເນາະ. ຊົນເຜົ່າຫຍັງນີ້ ຕາໂອ້ຍ ຫຼື ປະໂກະ? ໂອ້ ຄືກັນ ໂອ້ຍ ດຽວ ໂອ້ຍ ປະໂກະ ດຽວ. ເຫັນເຂົາເຈົ້າກຳລັງກຽມສີເຂົ້າຢູ່. ໝູ່ບ້ານນີ້ມີແບ້ຫຼາຍໂຕເດີ ບ້ານ ບໍ່ ທ່ານຜູ້ຊົມ. ໝູ່ບ້ານຄຸ້ມລະຫວ່າງລະລາວ 68 ຫຼັງຄາພີ່ນ້ອງ. ເຊິ່ງໝູ່ບ້ານນີ້ໜ້າຈະເປັນໝູ່ບ້ານຊົນເຜົ່າຕາໂອ້ຍບໍ່ ເພິ່ນຍັງບໍ່ຮູ້. ຖາມບາງຢ່າງນີ້ ເຮົາຊິຖາມຜູ້ເຖົ້າຄົນນັ້ນອີກ ລາວໜ້າຈະຮູ້ວ່າຊົນເຜົ່າຫຍັງຢູ່ໝູ່ບ້ານນີ້ເນາະ. ມາແຕ່ຫາກິນບໍ່? ໄດ້ບໍ່ປາ? ໄດ້ບໍ່? ບໍ່ໄດ້ຊ້ຳບໍ່? ຫຼືວ່າຊິເຮັດລາບ? ເຮັດລາບຊິຖ້າກິນໄດ້ນີ້ນະ. ເພິ່ນມາແຕ່ຫາກິນພີ່ນ້ອງເນາະ. ໜ້າຈະແມ່ນສ່ອນເອົາປາແຖວນ້ຳຫ້ວຍເນາະ. ຈະໄດ້ປາຊິວປາຫຍັງຫັ້ນລະ ໄດ້ກຸ້ງ. ສ່ວນຫຼາຍເຂດນີ້ຈະມີແຕ່ປາຊິວພີ່ນ້ອງເນາະ. ໄດ້ກຸ້ງພ້ອມ. ໂອ້ ນີ້ທາງໂຕນີ້ທາງໄປໃສເດນີ້ເດ? ທາງໄປບ້ານທາງໜ້າບໍ່ນີ້? ລົງໄປນີ້ມີບ້ານນີ້ບໍ່? ອັນລົງໄປນີ້ບໍ່ມີບໍ່? ໂອ້ ທາງໄປສວນແມ່ນບໍ່ນີ້? ໂອ້ ຄິດວ່າທາງໄປບ້ານ ບໍ່ແມ່ນເນາະ. ໜ້າຈະສຸດເທົ່ານີ້ພີ່ນ້ອງ ທາງນີ້ເນາະ. ສຸດເທົ່ານີ້ ສຸດຕັງ ສຸດຕັງ. ໄປ ຫຼານນ້ອຍນີ້ກໍບ້ານໃດກໍເຕັມເລີຍພີ່ນ້ອງເອີຍເນາະ. ໄປເບິ່ງໂຊນນີ້ ເບິ່ງ ອັນນີ້ຟືນເຂົາເຈົ້າ. ອໍ ຟືນເຕັມເຮືອນເລີຍ. ຟືນຫຼາຍຂະໜາດເນາະ. ໂອ້ ເຕັມເລີຍຟືນ. ນີ້ພີ່ນ້ອງ ເຫັນບໍ່? ໂດນຟືນໃຫຍ່ອັນນີ້ ເພາະວ່າເຂດນີ້ແມ່ນເຂົາເຈົ້າບໍ່ໄດ້ໃຊ້ເຕົາພີ່ນ້ອງ ເຂົາເຈົ້າດັງແບບເຮັດຢູ່ເຮັດກິນແມ່ນດັງໃສ່ນັ້ນເລີຍເນາະ ບໍ່ໄດ້ໃຊ້ເຕົາຄືເຂດໃນເມືອງພີ່ນ້ອງ. ເຂົາເຈົ້າເລີຍມີຟືນຫຼາຍທີ່ເກັບມາຈາກປ່າ ຫຼືວ່າຈາກໄຮ່ລົກໄຮ່ເກົ່າ ເຂົາເຈົ້າແບກມາ ຫຼືວ່າດຽວນີ້ເຂົາເຈົ້າໃຊ້ລົດແລ້ວ ມີລົດເນາະ ໃຊ້. ນັ່ງຊຸມອີ່ຫຍັງຢູ່ນີ້? ເຮັດຫຍັງ? ພັກຜ່ອນ. ບໍ່ໄດ້ກົນມັນບໍ່? ໂອ້ ເຮືອນຫຍັງນີ້ນີ້? ເຮືອນໃຜບໍ່ເລີຍ? ໂດຍ ບ່ອນຢູ່ກຳບໍ່? ແມ່ນ. ໂອ້ ເຮືອນຢູ່ກຳອັນນີ້ນີ້. ບ້ານນີ້ຢູ່ໃນນີ້ເນາະ ກໍເລີຍວ່າຊິເຮັດຫຼັງຕ່າງຢູ່ພຸ້ນ ບໍ່ແມ່ນເນາະ? ບໍ່. ຕິດກັບເຮືອນນີ້. ຄັນຄືເຂດແຖວ ຄືແຖວລະຫາບນີ້ ເຂົາເຈົ້າເຮັດຕ່າງເດ້ ແຖວລະຫາບນີ້ ຜູ້ໃດເກີດລູກແລ້ວໄປເຮັດເຮືອນຕ່າງຫາກຢູ່ພຸ້ນ ຫັ້ນນະ ເປັນອັນນັ້ນ. ລະຫາບບໍ່? ລະຫາບພູ ລະຫາບທົ່ງຄືກັນໝົດ ຂ້ອຍໄປເບິດແຫຼະ. ອັນນີ້ເຮັດຕິດໆກັນເລີຍນີ້. ຊົນເຜົ່າຫຍັງບາດນີ້? ຊົນເຜົ່າປະໂກະ ຫຼື ຕາໂອ້ຍ? ຊົນເຜົ່າຕາໂອ້ຍເນາະ ແຕ່ເວົ້າຄ້າຍໆປະໂກະ. ຊົນເຜົ່າຕາໂອ້ຍ ທ່ານຜູ້ຊົມ. ທຳອິດເຮົາຄິດວ່າຊົນເຜົ່າປະໂກະ ທີ່ແທ້ບໍ່ແມ່ນເນາະ ເປັນຊົນເຜົ່າຕາໂອ້ຍພີ່ນ້ອງ. ອັນນີ້ຄືໝູ່ບ້ານຄຸ້ມລະຫວ່າງລະລາວ ເມືອງຕາໂອ້ຍ ແຂວງສາລະວັນ 68 ຫຼັງຄາເຮືອນ ເປັນໝູ່ບ້ານຊົນເຜົ່າຕາໂອ້ຍ. ກົນມັນແລ້ວແລ້ວບໍ່ແຖວນີ້? ຍັງບໍ່? ຍັງຫຼາຍເນາະ. ຍັງຫຼາຍ. ໂອ້ ສ່ວນຫຼາຍເຮັດແຫ້ງ ເຂົາເບິ່ງທາງນີ້. ເຂົາໄປໝູ່ບ້ານໄປໂຈະໄຮ່ ໄປໂຈະໄຮ່ໝູ່ບ້ານນີ້ ເຂົາເຈົ້າຕາກແຫ້ງເບິດບ້ານເລີຍ. ໂອ້ ເຮັດແຫ້ງ ບໍ່ໄດ້ເຮັດດິບເນາະ. ມັນຊິໄດ້ບໍ່ ຝົນຊິຕົກນີ້ໄດ້ບໍ່? ມັນແຫ້ງຢູ່ບໍ່? ໂອ້ ເອົາ ຂອບໃຈ ຂອບໃຈຫຼາຍໆເດີ. ໂດຍ ຈັ່ງໃດ ເຈົ້ານີ້ຄືນຳກົນເລີຍ. ມາຊິຖ່າຍນີ້ ຫັ້ນນະ ວ່າຊິຖ່າຍບັດຢ້ານ. ແມ່ນໆ. ແມ່ນຫຍັງ ເອົາຜົວຢູ່ພຸ້ນ? ເອົາຜົວຢູ່ລະຫາບ. ແມ່ນ. ສະແດງບໍ່ແມ່ນຄົນລະຫາບ ຄົນບ້ານນີ້ແມ່ນບໍ່? ອັນນີ້ສະໂພກ ຄຸ້ນໆ ໜ້າຄຸ້ນຢູ່ ເຄີຍໄປທາງນັ້ນຢູ່. ໄປເອົາຜົວຢູ່ພຸ້ນ ໄປຢູ່ນຳຜົວ. ມື້ນີ້ມາຢາມພໍ່ແມ່. ແຫມ ເປັນລູກໃພ້ເຂົາລະຍາກໄດ໋ບັດນີ້ເດ້. ຄັນບໍ່ກັບບໍ່ໄດ້ເດ້ ໄປຫຼາຍມື້ບໍ່ໄດ້ເດ້ ສູງສຸດຄືນໜຶ່ງກໍໃຫ້ນອນແຫຼະ ກັບໄດ້ບັດນີ້ເດ້. ເອົາ ຂອບໃຈ. ມື້ອື່ນຂ້ອຍຊິໄປລະຮັບເລີຍມື້ອື່ນ. ບໍ່ມື້ອື່ນກໍມື້ຮືແຫຼະຊິໄປລະຮັບ ໄປລະຮັບນັ້ນແຫຼະ ກໍລະຮັບພູເມືອໄປທາງປາເຊຍເລີຍ. ບໍ່ມື້ອື່ນກໍມື້ຮືນີ້ແຫຼະຊິໄປ ຍັງອີກສອງມື້ຊິໄປນີ້. ຮະ? ໄປເຊຍນີ້ນະ ບຸນໃຫຍ່ບໍ່? ບຸນລະປຶບບໍ່ ຫຼືແນວໃດ? ໂອ້ ບຸນລືພີນີ້. ໂອ້ ບໍ່ກ້າໄປຫຼາຍໆຄົນ ຢ້ານນະ. ເອົາ ຂອບໃຈ ຂອບໃຈ. ໄປຕໍ່ໂຊນນີ້ເນາະ ຢາກນີ້ຖາມທາງນ້ອງສາວເພິ່ນເນາະ ເພິ່ນວ່າ ເພິ່ນນັ້ນແຕ່ກ່ອນນັ້ນຄົນບ້ານນີ້ເນາະ ແຕ່ວ່າໄປເອົາຜົວຢູ່ບ້ານລະຮັບທົ່ງ ທີ່ທີມງານເຮົາເຄີຍໄປຖ່າຍຢູ່ເນາະ ຢູ່ບ້ານລະຮັບທົ່ງ. ມື້ນີ້ລາວມາຢາມພໍ່ຢາມແມ່ຢູ່ໝູ່ບ້ານເກີດຂອງລາວ ມື້ລາວໜ້າຈະກັບເນາະ ລາວກໍເວົ້າລາວໄດ້ດີເບິດເນາະ. ແຕ່ກ່ອນເຮົາເຄີຍພໍ້ຢູ່ບ້ານລະຮັບຫັ້ນ ນ້ອງສາວເພິ່ນຫົດຜັກຢູ່. ໂອ້ ຜັກບົວເຈົ້າງາມເນາະ ຜັກບົວນີ້ງາມອີ່ຫຼີ. ປ້າ ເຈົ້າໃສ່ຝຸ່ນຫຍັງນີ້ ຂີ້ງົວບໍ່? ງາມເນາະ. ດີກວ່າໃສ່ປຸ໋ຍ ເຫັນບໍ່ທ່ານຜູ້ຊົມ? ເພິ່ນປູກແບບທຳມະຊາດເລີຍນີ້ ໃສ່ຝຸ່ນຂີ້ງົວທຳມະດານີ້ແຫຼະ ແຕ່ວ່າງາມ ຜັກ ເປັນຜັກຈາກທຳມະຊາດ ບໍ່ມີສານພິດພີ່ນ້ອງ. ອັນນີ້ແຫຼະ ເພາະວ່າເຂດນອກນີ້ ເພິ່ນໄກຈາກຕົວເມືອງຢູ່ ແຕ່ເພິ່ນຮູ້ຈັກສິ່ງທີ່ປູກຝັງເນາະ ກໍຄືຄຳວ່າປະຢັດ ບໍ່ຢາກເອົາເງິນໄປໃຊ້ຈ່າຍຊື້ຜັກຊື້ຫຍ້າເນາະ ເພິ່ນໄດ້ປູກເກັບກິນເອງສະບາຍ ເຜີໆໄດ້ຂາຍຊ່ຳນີ້ເລີຍ. ຜັກງາມນີ້ ເຜີໆໄດ້ຂາຍໄດ້ເງິນພ້ອມນີ້. ແຕ່ລະຫຼັງເຮືອນມີຜັກຫຍ້າຄົບ ຄຶກຄັກເຂດນີ້ເນາະ ເປັນເຂດທີ່ວ່າ ເຂດນີ້ມັນມັກຝົນຈະຕົກໄດ໋ພີ່ນ້ອງເອີຍ ສ່ວນໜ້ອຍໄດ໋. ນີ້ເລີ່ມຊິຕົກແລ້ວ ມືດຄຶ້ມເລີຍພີ່ນ້ອງ ລົມແຮງຕອນນີ້. ປົກກະຕິຕົກໄດ໋ ມື້ນີ້ມັນໄຄແນ່ ໂຊກດີທີ່ທີມງານເຮົາມາມັນບໍ່ຕົກພີ່ນ້ອງ. ປົກກະຕິເຂດນີ້ ໂອ້ຍ ຕົກຂະໜາດເລີຍ. ເຈົ້າແກ່ເຫັດໃໝ່ໆເດ້ນີ້ເດ້ ເຫັນຫຼັກບ່ອນເຂົາເຈົ້າຜູກງົວຜູກຄວາຍນີ້ ປະມານສີ່ຫ້າມື້ນີ້ແຫຼະ ແຕ່ວ່າທີມງານເຮົາມາບໍ່ທັນເນາະ ເພາະວ່າເຂດເຮົານີ້ແມ່ນ ຄັນແກ່ເຫັດມັນຈະຕ້ອງມີຫຼັກຢູ່ຈຸດໃຈກາງໝູ່ບ້ານເລີຍ ຈະໃສ່ໃນຫຼັກຫັ້ນເປັນບ່ອນຜູກງົວຜູກຄວາຍທ່ານຜູ້ຊົມເນາະ. ຄັນແກ່ເຫັດຂອງປະເພນີນີ້ ເຫັນບໍ່ ຫຼັກໃໝ່ໆນີ້ ເພິ່ນບໍ່ທັນໄດ້ປົດອັນນັ້ນຊ້ຳ. ປະມານສີ່ຫ້າວັນຫຼັງນີ້ແຫຼະ ເຮົາມາບໍ່ທັນຊື່ໆເນາະ. ຄັນມາທັນກໍໄດ້ກິນຊີ້ນເຂົາແຫຼະ. ໄປເບິ່ງໂຊນນີ້ອີກ ບ້ານນີ້ 60 ປາຍຫຼັງຄານີ້ ຫຼາຍໂຊນນີ້ພີ່ນ້ອງ. ໂອ້ ເພິ່ນຫົດຜັກນີ້ແຫຼະພີ່ນ້ອງ ຫົດຜັກຫົດຫຍ້າຍາມແລງໆ. ໂອ້ ສານກະດົງ ໄປເບິ່ງລາວສານກະດົງກ່ອນ. ບາຍດີ ສານກະດົງບໍ່? 6 ປີພີ່ນ້ອງ. ໃຫຍ່ເພິ່ນສານ ເພິ່ນສານຫຼາຍໃບແລ້ວບໍ່ນີ້? ຫຼາຍໃບແລ້ວ. ຖືວ່າສານຂາຍໂດຍສະເພາະເລີຍເນາະ. ສານຂາຍແດ່ ກະສານແບ່ງໃຫ້ພີ່ນ້ອງແດ່ນະ. ໃຫ້ ພີ່ນ້ອງໄດ້ຂໍກະໃຫ້ເລີຍ. ແລກປ່ຽນກັນເນາະ. ແລກປ່ຽນກັນ. ຄົນບ້ານດຽວກັນເພິ່ນວ່າດີແຫຼະ. ເບິ່ງເຮົາກໍຢາກຂໍຊື້ນຳເພິ່ນກັນ ໃບໜຶ່ງກັນ. ສານບໍ່ເປັນເນາະ ຂໍຊື້ນຳເພິ່ນ. ສານເປັນ. ເປັນຢູ່ດອກ ແຕ່ວ່າຜູ້ເພິ່ນຂາຍຫຼາຍວຽກຫຼາຍງານ. ໂອ້ ຈັກມື້ເພື່ອຊິແລ້ວນີ້ໃນໃບໜຶ່ງ? ໂອ້ຍ ຄັນວ່າສານໃນມື້ໜຶ່ງກໍແລ້ວນະ ຍັງບໍ່ຄອບ ໝົດມື້ເດ້. ໂອ້ ແຕ່ເຊົ້າເດ້ຄອບ. ໂດຍ ໜຶ່ງນີ້ມັນສາກັບຈັກຕອກ ແມ່ນບໍ່? ແມ່ນ. ສອງມາສາກັບເຮົາຄອບນີ້ ຄັນວ່າສານຊື່ໆນີ້ ໃບນັ້ນໃນວາຍນີ້ 15 ເຊັນ. ໂອ້ ປານນັ້ນພຸ້ນເນາະ. ໂຕນີ້ແມ່ນມັນຕ້ອງລະອຽດໂຕນີ້ເດ້ ເຫັນບໍ່? ມັນຈະເປັນຄືໂປ້ມືນີ້. ນີ້ເສັ້ນນັ້ນມັນພໍໃຊ້ປັນ. ແຕ່ວ່າໂຕນີ້ເປັນຈຸດສຳຄັນຂອງມັນເລີຍນະ. ນີ້ ເຮັດຫຼັງເລີຍ ຮະ ໄມ້ໄຕ້ນະ. ໂອ້ ອັນນີ້ຈອງໄວ້ເລີຍນີ້ ຄັກເລີຍ ເພິ່ນມາຈອງຖ້າແລ້ວ. ຈອງໃນນີ້ບໍ່ຂາຍໃຫ້ເພິ່ນ ຂາຍຜູ້ອື່ນ. ລາວເຮັດງາມເດ້ ງາມລາວເຮັດ. ແມ່ນ. ບ້ານຂ້ອຍກໍມີຜູ້ເຮັດຄືກັນ ແຕ່ບໍ່ງາມເທົ່ານີ້. ອັນນີ້ງາມ ອັນນີ້ລາວເຮັດ. ລາວເຮັດງາມອີ່ຫຼີ. ແມ່ນ. ນີ້ຢູ່ບ້ານພໍ່ບອຍນີ້ກໍມີ ເຂົາຊານກໍບໍ່ແພ້ເຮົາ. ແມ່ນໆ. ຂອງໝໍນັ້ນ. ອັນນີ້ອັນທັງງາມແລ້ວກໍທັງທົນ. ຂ້ອຍເບິ່ງນີ້ກໍຮູ້ໂລດ ລາວຂອບນີ້ຮູ້ແລ້ວວ່າມັນທົນ. ມັນໄດ໋ນີ້. ແມ່ນໆໆ ໂອ້ ນີ້ຍາມເຂົາເລືອກເປັນ ຄັກໆໆ ພີ່ນ້ອງ ເພິ່ນຊານຂາຍ. ຂອບໃຈເດີ ໂດຍໆ ຊິໄປໂຊນໃໝ່ອີກ. ຂອບໃຈຫຼາຍໆ. ໂອ້ ພີ່ນ້ອງເອີຍ ເຫັນບໍ່ ໝູໂຕບັກໃຫຍ່ ເພິ່ນເກືອໝູ. ຕອນນີ້ປະມານ 5 ໂມງຫຍັງເນາະ ແລງໆແລ້ວ. ເພິ່ນເກືອໝູແລ້ວ ແຕ່ບໍ່ເຫັນ. ໂອ້ ໄລ່ຄວາຍເຂົ້າມາແລ້ວ ຄ່ຳມາໄລ່ຄວາຍຫຼາຍໂຕພີ່ນ້ອງ. ທ່ານຜູ້ຊົມ ອັນນີ້ໝູເພິ່ນ ໜ້າຈະບໍ່ມີລູກບໍ່ໝູ ເຫັນແຕ່ໂຕດຽວ ເຫັນບໍ່. ເພິ່ນມາແຕ່ໄລ່ຄວາຍເຂົ້າແລງແລ້ວພີ່ນ້ອງ. ອໍ ຫຼາຍໂຕຂະໜາດພີ່ນ້ອງ ໜ້າຈະແມ່ນຫຼາຍເຈົ້າບໍ່ເບິ່ງ. ນີ້ຫຼານນ້ອຍເພິ່ນມາແຕ່ໄລ່ຄວາຍ. ໂອ້ ເປັນເນາະ ເຈົ້າໄລ່ຄວາຍເນາະ. ຫຼາຍໂຕໄດ້ຄວາຍແລ້ວນີ້. ນີ້ເຫັນບໍ່? ນີ້ແຫຼະພາບບັນຍາກາດຊີວິດໃນຍາມແລງໆ ໃນຊົນນະບົດພີ່ນ້ອງ. ເຂົາເຈົ້າໄລ່ງົວໄລ່ຄວາຍເຂົ້າຄອກນີ້. ຄືຫຼາຍໂຕແທ້ພໍ່ໃຫຍ່ ຄວາຍເຈົ້ານີ້. ຄວາຍເຈົ້າໝົດບໍ່ນີ້? ແມ່ນບໍ່? ໂອ້ ຕອນເຊົ້າເລີຍປ່ອຍແມ່ນບໍ່? ລ້ຽງບໍ່ນີ້? ໂອ້ ຄິດວ່າປ່ອຍແລ້ວຕອນແລງແລ້ວໄປໄລ່ເອົາ ບໍ່ແມ່ນເນາະ? ໂອ້ ໄປແຕ່ເຊົ້າເລີຍນຳກົ້ນເພິ່ນເລີຍ. ໂອ້ ຄ່ຳມາແລ້ວກະຈັ່ງເອົາມາ. ໂອ້ ໂອ້ ຂອບໃຈ ຂອບໃຈ. ແມ່ນໆ ມັນເຂົ້າສວນເຂົາ. ໄປພີ່ນ້ອງເບິ່ງໂຊນນີ້ເນາະ ໜ້າຈະເປັນໂຊນສຸດທ້າຍແລ້ວເນາະ. ມາແຕ່ຫາກິນບໍ່? ມາແຕ່ໃສ? ມາແຕ່ໄຮ່ບໍ່? ໂອ້ ມາແຕ່ນາແມ່ນບໍ່? ມາແຕ່ນາບໍ່ແມ່ໃຫຍ່ ຫຼືມາແຕ່ສວນມັນ? ສວນມັນ. ໂອ້ ມາແຕ່ສວນມັນພີ່ນ້ອງ. ລົມກໍພິລຶກເນາະ. ເພິ່ນມາແຕ່ສວນມັນ ເພິ່ນມາແຕ່ນາພີ່ນ້ອງ. ແມ່ນມາແຕ່ສວນມັນເນາະ ມາກັບລູກສາວເພິ່ນ. ຜູ້ສາວຫຼາຍໆຄົນ ໄປຫາຖ່າຍຜູ້ສາວກ່ອນພີ່ນ້ອງ. ຜູ້ສາວຄລິບນີ້ບໍ່ຢາກໃຫ້ຖ່າຍຈັກແນວໃດເນາະ. ໂອ້ ນີ້ມັນກໍຕັກນ້ຳນີ້. ໂອ້ ນີ້ເຮືອນລາວ ຢູ່ທາງພີ້ເຮືອນລາວ. ໂອ້ ທາງພີ້ມີອີກກຸ່ມໜຶ່ງພີ່ນ້ອງ. ໝູ່ບ້ານນີ້ກໍກວ້າງຂະໜາດເນາະ ພີ່ນ້ອງເອີຍ. ໂອ້ ອັນນີ້ບໍ່ຈຸດຕັກນ້ຳແມ່ນບໍ່? ມາຕັກຢູ່ນີ້ເນາະ ນ້ຳເນາະ. ກໍນຶກວ່າແຈກເຮືອນໃຜເຮືອນມັນ ບໍ່ແມ່ນເນາະ. ເຫັນເຂົາເຈົ້າຕັກຫຼາຍໆດອກຢ່າງນີ້. ກິນອ້ອຍ ມາໃຫ້ກິນແດ່ອ້ອຍຫັ້ນ. ໃຫ້ອີ່ຫຼີບໍ່ນີ້? ແມ່ນບໍ່? ໂອ້ ຂອບໃຈເດີ. ໂອ້ ຜູ້ສາວໃຈດີເອົາອ້ອຍໃຫ້ກິນ. ກິນໄດ້ແນວໃດວະ? ຈະໄດ້ມາອາບນ້ຳບໍ່ເຈົ້ານີ້? ບໍ່ ເຈົ້າມາແຕ່ໃສອ້ອຍນີ້? ບໍ່ ຮະ? ເຈົ້າມາແຕ່ໃສອ້ອຍນີ້? ຂ້ອຍຖາມນີ້ ບໍ່ກ້າກິນເດ້ນີ້. ອີ່ຫຼີເດ້ ບໍ່ກ້າກິນເດ້. ເຈົ້າມາແຕ່ໃສ? ມາແຕ່ສວນເຈົ້າບໍ່? ແມ່ນບໍ່? ລາວມາແຕ່ສວນລາວບໍ່? ລາວມີສວນອ້ອຍເນາະ. ຊິອາບນ້ຳບໍ່ນີ້? ແມ່ນບໍ່? ກໍຊິອາບນ້ຳ. ໄປ ກັບເຮົາ. ພໍແລ້ວສ່ຳນີ້ ໂອເຄແລ້ວ. ຂອບໃຈ ຂອບໃຈ ຂອບໃຈຄ່າອ້ອຍເດີ. ມື້ໜ້າຂ້ອຍມາຫາອີກເດີ ໄດ້ບໍ່? ມື້ໜ້າໃຫ້ຂ້ອຍໄດ້ອ້ອຍເດີ. ຍັງຮຽນບໍ່ນີ້? ເຈົ້າຍັງຮຽນບໍ່? ອອກແລ້ວ. ໂອ້ ຄືບໍ່ຮຽນ? ຊິເອົາຜົວແລ້ວບໍ່? ຂອບໃຈຫຼາຍໆ.